ມື້ນີ້ເຮົາຈະມາແບ່ງປັນປະສົບການໃນການກ້າແກ່ນໝາກໂກໂກ້ເນາະ ໃຫ້ເປັນຕົ້ນກ້າໄວ້ສຳລັບຈຳໜ່າຍໃຫ້ລູກຄ້າ. ຫຼັງຈາກທີ່ເຮົາໄດ້ເລືອກຕົ້ນໝາກໂກໂກ້ເນາະ ຄຸນນະພາບດີເນາະ ເປັນຕົ້ນທີ່ເປັນໝາກດົກ ແລ້ວກະເປັນຕົ້ນທີ່ມີອາຍຸ 40 ປີຂຶ້ນໄປ ເຮົາຈະມາຜ່າເນາະ. ໝາກໜ່ວຍນີ້ກະຢູ່ປະມານ 7 ຂີດເນາະ ແກ່ນເພິ່ນກະຢູ່ປະມານ 30 ປາຍຫາ 40 ປາຍແກ່ນ ແຕ່ມັນກະຈະມີເມັດລີບນຳ. ທາງໃນຈະເປັນສີຂາວແບບນີ້ເນາະ ກິນດິບໄດ້ເດີ ໂຕນວນສີຂາວນີ້ເນາະ ແຕ່ວ່າແກ່ນມັນຫັ້ນກິນບໍ່ໄດ້ເນາະ. ໂຕນີ້ເຮົາໄວ້ສຳລັບກ້າແກ່ນ. ນວນສີຂາວໂຕນີ້ເນາະ ເຮົາຈະມາຄັ້ນໃສ່ນ້ຳ ນ້ຳທີໜຶ່ງນີ້ເນາະ ເຮົາຈະມາຄັ້ນໃສ່ນ້ຳ ເພື່ອວ່າໃຫ້ເມືອກສີຂາວເພິ່ນອອກ ແລ້ວກະນ້ຳສາມາດເອົານ້ຳໄປຕົ້ມ ຕົ້ມແລ້ວກະໃສ່ນ້ຳຕານໜ້ອຍໜຶ່ງ ຫຼືບໍ່ໃສ່ກໍໄດ້ເນາະ ລົດຊາດມັນຈະອອກສົ້ມໆ ຫວານໆ ໜ້ອຍໜຶ່ງ. ເຮົາຈະລ້າງ ແລະ ປ່ຽນນ້ຳຫຼາຍໆນ້ຳເນາະ ຈົນກວ່ານ້ຳເພິ່ນຈະໃສເນາະ. ບາງຄົນເພິ່ນກໍຈະໄປຄັ້ນໃສ່ກັບຊາຍເພື່ອໃຫ້ເມືອກມັນອອກ ຫຼືວ່າຂີ້ແຄບເນາະ ແລ້ວແຕ່ເທັກນິກຂອງໃຜລາວເນາະ ແຕ່ລະຄົນບໍ່ມີໃຜຜິດບໍ່ມີໃຜຖືກເນາະ. ອັນນີ້ຫຼັງຈາກລ້າງແລ້ວ ແລ້ວເມືອກເພິ່ນກໍຍັງຢູ່ເນາະ ຂະໜາດລ້າງຈົນເມື່ອຍແລ້ວເດ້. ອັນນີ້ໝາກໂກໂກ້ 40 ກິໂລເນາະ ໄດ້ແກ່ນໜ້ອຍດຽວ ເພາະວ່າເປືອກເພິ່ນຄ່ອນຂ້າງຈະໜາ ນ້ຳໜັກເປືອກເພິ່ນຫຼາຍ. ຫຼັງຈາກນີ້ແລ້ວເນາະ ເຮົາຈະນຳໄປແຊ່ນ້ຳ ໃສ່ກັບນ້ຳຢາເລັ່ງຮາກ ຫຼືບໍ່ໃສ່ກໍໄດ້ເນາະ 1 ຄືນເນາະ ແຊ່ໄວ້ ປະໄວ້. ຕົວນີ້ເມືອກບໍ່ມີແລ້ວເນາະ ຕອນນີ້ເມືອກບໍ່ມີ. ຫຼັງຈາກ 1 ຄືນຜ່ານໄປເນາະ ຫຼືວ່າເຮົາມາເບິ່ງ ອ້າວ ເມືອກຫຼາຍກວ່າເກົ່າອີກ. ເພາະວ່າຫຍັງ? ເພາະວ່າເມືອກຈາກໂຕທີ່ວ່າຢາງຢູ່ອັນໝ່ອງຫຸ້ມແກ່ນເພິ່ນເນາະ ຈະອອກມາເປັນສີໃສໆເລີຍ. ເມືອກໂຕນີ້ສີດນ້ຳກໍບໍ່ອອກເນາະ ຕ້ອງມາຄັ້ນອີກບາດໜຶ່ງ ຕ້ອງລ້າງຫຼາຍໆນ້ຳອີກໜ້ອຍໜຶ່ງເນາະ. ຄ່ອນຂ້າງຈະເມື່ອຍສຳລັບການລ້າງແກ່ນໂກໂກ້ ເພາະວ່າເມືອກເພິ່ນຫຼາຍ. ໂຕເມືອກເພິ່ນຂາວໆນີ້ແຫຼະ ເມືອກໃສໆໂຕນີ້ແຫຼະ ຈະພາໃຫ້ແກ່ນຫັ້ນນານຄືງອກເນາະ ຊາແມ່ເສີມສັງເກດເນາະ. ຕອນນີ້ມັນຈະຍັງເປັນແບບນີ້ເລີຍ ເປັນຄືອັນນ່າ ເປັນຄືຢາງຫຸ້ມມັນນີ້ແຫຼະ ໜຽວເດ້ຢາງໂຕນີ້. ເຮົາຈະມາສັງເກດເນາະ ໂຕທີ່ອອກຈາວນີ້ເນາະ ເມືອກເພິ່ນຈະແຕກແລ້ວເນາະ ສ່ວນພວກນີ້ຍັງມີເມືອກຢູ່ນີ້ ຕ້ອງໄດ້ບີບເພິ່ນອອກ. ແລ້ວໂຕສີຂາວຫັ້ນແມ່ນເຮົາບໍ່ໄດ້ຄັ້ນໝົດເນາະ. ຕອນນີ້ເຮົາມາສາທິດໃຫ້ເບິ່ງ. ຫຼັງຈາກໄດ້ແລ້ວເນາະ ເຮົາຈະມາລຽນຂີ້ໝາກພ້າວປະມານໜຶ່ງຂໍ້ມື. ຂີ້ໝາກພ້າວແມ່ນແຊ່ນ້ຳໄວ້ເນາະ ຂຸຍໝາກພ້າວແຊ່ນ້ຳ 2 ຫາ 3 ຄືນ ແລ້ວບີບໃຫ້ນ້ຳໝາດໆເນາະ. ຖ້າຜູ້ໃດມີຫຼາຍກໍຈະລຽນເປັນຊັ້ນເປັນຊັ້ນ ແລ້ວຂີ້ໝາກພ້າວປົກ. ຫຼັງຈາກນັ້ນຈະບົ່ມໄວ້ເນາະ ມື້ໜຶ່ງ ອີກ 2 ມື້ ເຮົາຈະມາເບິ່ງອີກເນາະວ່າມັນຈະເປັນຈັ່ງໃດເນາະ ມັນຈະແຕກງອກບໍ່. ປິດໂຟມໄວ້ເດີ ບໍ່ຕ້ອງຫົດນ້ຳຕອນນີ້ເນາະ ມີແຕ່ປິດກ່ອງໂຟມໄວ້ ຫາຫຍັງມາປິດ ຫຼືວ່າຝາໄວ້ເນາະ ບໍ່ຕ້ອງເປີດ ບໍ່ຕ້ອງຫົດນ້ຳເນາະ ເພາະມັນມີຄວາມຊຸ່ມຊື່ນຈາກຂີ້ໝາກພ້າວຢູ່ແລ້ວເນາະ. ແລ້ວອີກ 2 ມື້ເຮົາມາພົບກັນເນາະວ່າມັນຈະເປັນຈັ່ງໃດ. ຂອບໃຈຫຼາຍທີ່ຮັບຊົມຄລິບວິດີໂອຂອງມີໂຮມຟາມ ແລ້ວພົບກັນໃໝ່ຄລິບວິດີໂອຕໍ່ໄປ.